ມື້ນີ້ເຮົາຊິມາຣີວິວຫ້ອງໃໝ່ໃຫ້ເບິ່ງເດີທຸກຄົນເດີ ຫ້ອງບ່າວອຳ. ຈາກທີ່ວ່າອາໄສຢູ່ນຳອ້າຍ ອາໄສຢູ່ນຳຫຼານເນາະ ໄດ້ປະມານ 3-4 ມື້ນີ້ລະ ໄດ້ມາຫາຫ້ອງເປັນຂອງຕົວເອງເນາະທຸກຄົນ. ນີ້ໃນລາຄາ 2500 ເດີທຸກຄົນ ຄ່ານ້ຳຄ່າໄຟບໍ່ລວມ ແລ້ວແຕ່ເຮົາໃຊ້ ລວມທັງຄ່າມັດຈຳ ລວມທັງຄ່າເຂົ້າຢູ່ ຊິມີຄ່າມັດຈຳ ຄ່າປະກັນຫ້ອງອີກເດີທຸກຄົນ. ຄ່າມັດຈຳຫ້ອງອີກກະ 2500 ເນາະທຸກຄົນ. ຄ່າມັດຈຳທີ່ວ່າສິ່ງຂອງທີ່ຢູ່ໃນຫ້ອງອີກ 5000 ທຸກຄົນ ລວມແລ້ວເປັນ 5500 ບວກກັບຄີກາດແດງໆທີ່ບ່າວອຳຈ້ຳເຂົ້າມາກີ້ນີ້ 200 ເນາະທຸກຄົນເນາະ ເປັນ 7700 ມາບວກເຖິງຄ່າມັດຈຳຫ້ອງ ແລະກະຄ່າມັດຈຳເຟີນີເຈີໃນຫ້ອງ. ຫ້ອງກະຊິປະມານນີ້ແຫຼະທຸກຄົນເອີຍ ເປັນຫ້ອງບໍ່ໃຫຍ່ ຫ້ອງນ້ອຍໆ ຄັນຢູ່ສອງຄົນກະຢູ່ໄດ້ຢູ່. ພາຍໃນຫ້ອງເພິ່ນກະຊິມີໂຊຟາໃຫ້ເນາະທຸກຄົນ ແຕ່ວ່າບ່າວອຳບໍ່ໄດ້ໃຊ້ເນາະ ບ່າວອຳໃຊ້ຂອງເກົ່າ. ມີຕູ້ໃສ່ເສື້ອຜ້າເນາະທຸກຄົນ ນີ້ແຫຼະໂຊຟາທີ່ເພິ່ນໃຫ້ມາ ແຕ່ບ່າວອຳບໍ່ໃຊ້. ຈາກນັ້ນເພິ່ນຍັງມີແອໃຫ້ຢູ່ເນາະທຸກຄົນ ແຕ່ບ່າວອຳບໍ່ໄດ້ເປີດ ບ່າວອຳໃຊ້ພັດລົມຄືເກົ່າ. ຫ້ອງທີ່ຢູ່ມັນກະບໍ່ໄດ້ຮ້ອນປານນັ້ນດອກທຸກຄົນ ມັນເຢັນຢູ່. ພາຍໃນຫ້ອງມີຫ້ອງນ້ຳສ່ວນໂຕເດີທຸກຄົນ ແຕ່ວ່າບໍ່ມີຫ້ອງຄົວ. ຄ່າຫ້ອງອາດຊິບໍ່ແພງເດີທຸກຄົນເນາະ ແຕ່ວ່າຄ່າມັດຈຳ ຄ່າເຟີນີເຈີນີ້ໂຄດແພງເລີຍ 5000. ແຕ່ໂຊກດີທີ່ວ່າໄດ້ຫ້ອງທີ່ແບບມັນແປະກັບໜ້າຕ່າງທາງອອກເນາະທຸກຄົນ. ຄືຝັ່ງໜ້າຕ່າງນີ້ເປັນວັດທາດທອງເດີທຸກຄົນ. ນັບຕັ້ງແຕ່ວັນທີ 15 ເຂົ້າມາໄປຫາວັນທີ 31 ບ່າວອຳກະຊິຈ່າຍຄ່າຫ້ອງອີກເທື່ອໜຶ່ງ ຄືຕ້ອງຈ່າຍເຄິ່ງເດືອນ. ແລ້ວເງິນເດືອນບ່າວອຳອອກວັນທີ 13 ຄ່າເສຍຫາຍທັງໝົດກະຄືປະມານ 9000 ກວ່າບາດເດີທຸກຄົນ. ເສຍເງິນແບບຈຸກໆເລີຍບ່າວອຳ.